ໂອ້ຍ ນາຍພານໝານ. ໂອ້ຍ ແມ່ໄຂ່ທຸກຄົນ. ເອົາ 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 ເຮັດໜ້ອຍ ເຮັດ. ຄົບ ຄົບເລີຍລູກ ຄົບ. ນີ້ ເອົາເລີຍ. ໂອ້ ນາຍພານ ຍາມແຫ້ວບໍ່ຖືກ ຊິເລາະລົງກະຕີນທຸກຄົນ. ນີ້ ໂອ້ຍ ເຮັດແລ້ວ. ເອົາລູກ ມາ ມາໃຫ້ພໍ່ລູກລະ. ໂອ້ ແມ່ໄຂ່ເລີຍທຸກຄົນ. ມາລູກ ມາ ມາໃຫ້ພໍ່ເບິ່ງ. ເບິ່ງ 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 ດູດິ ເອົາແລ້ວ. ໂອ້ຍ ກະຖືກເລີຍທຸກຄົນ. ນາຍພານຊິຂໍເວລາເອົານຳນ້ອງໝາເນາະທຸກຄົນເນາະ. ສຳລັບຕັບມັນ ເຄື່ອງໃນມັນເນາະ ນາຍພານປີ້ງໃຫ້ນ້ອງໝາທຸກຄົນ. ນີ້ ເຄື່ອງໃນແລ່ນນະ. ວ້າຍ ນີ້ຊີ້ນສຽບ ສຽບທຸກຄົນ. ໂຕນີ້ປີ້ງຕັບມັນ ແບ່ງສາມໂພດ. ວ້າ ໂອ້ ຕັບມັນນີ້ ໃຫຍ່ມັນ ສາມ ຫານສາມ. ກະເພາະມັນຫານສາມ. ໜຶ່ງ ສອງ ສາມ ໃສ່ມັນ ສາມ ສາມ ຫົວໃຈມັນ. ສະເພາະເຄື່ອງໃນມັນນີ້ ນາຍພານໃຫ້ນ້ອງໝາເບິດທຸກຄົນ. ນາຍພານບໍ່ໄດ້ກິນດອກທຸກຄົນເດີ. ນາຍພານໃຫ້ລາງວັນ ດຽວເພິ່ນໝານເນາະ ນາຍພານຊິໃຫ້ແຕ່ລະໂຕທຸກຄົນ. ເຄື່ອງໃນມັນປີ້ງຢ່າງຄັກ. ເຂົ້າກະຫານສາມອີກໃຫ້ເພິ່ນ. ນາຍພານບໍ່ໄດ້ກິນ ນາຍພານຊິໜຶ້ງເອົາໃໝ່ ເພາະວ່າເພິ່ນເມື່ອຍ ຢ້ານເພິ່ນເມື່ອຍ. ວາງເວັນນີ້ກະໃຫ້ລະ ຕອນມາຮອດນີ້ກະຕ້ອງຫານອີກທຸກຄົນເດີ. ນາຍພານຕ້ອງຫານແບບນີ້. ໃສ່ຄູ່ກັນ. ຢຸດ ຢຸດລູກ ຢຸດ. ມາ ມາລູກ ມາ. ເບິ່ງ ເບິ່ງ ພໍ່ເອົາໃຫ້ເບິ່ງ. ເອົາເທົ່ານ້ອຍໂຕນີ້ ເອົາເທົ່ານີ້. ເອົາລູກ ເອົາ ເທົ່າຫຼ້າ ເອົາ ເອົາລູກ ເອົາ ກິນ ກິນ ໝານເດີ. ກິນແລ້ວຊອກໃຫ້ພໍ່ເດີ. ຕັບມັນພໍ່ໃຫ້ພວກເຈົ້າເບິດ. ເອົາລູກ ໜຶ່ງ ສອງ ສາມ. ອັນນີ້ກິນເຂົ້າກ່ອນ ບໍ່ທັນກິນເຄື່ອງໃນເນາະ. ອັນນີ້ເຄື່ອງໃນເບິດແລ້ວ. ຢຸດ ຢຸດລູກ ຢ່າຍາດກັນ. ໃຫ້ອ້າຍໂຕນີ້ ເອົາກິນລູກກິນ ພໍ່ໃຫ້ກິນລະ. ກິນລະຊອກເດີລູກເດີ ມື້ອື່ນ. ນີ້ຕັບມັນ. ໂອ້ ກິນຕັບທີຫຼັງບໍ່ ເທົ່ານ້ອຍ ນ້ອຍ ນ້ອຍ ຢ່າຍາດກັນລູກຫຼ້າ. ໃຜເບິດລະເຊົາລູກ ໃຜເບິດລະເຊົາ. ພໍ່ຊິໜຶ້ງເຂົ້າໃໝ່ມາລະ ໃຫ້ເຂົ້າອີກທີທຸກຄົນ. ຢຸດ ຢຸດ ນ້ອຍ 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 ຢ່າຍາດອ້າຍ. ເຈົ້າກິນເບິດລະເດ້ລູກ ພໍ່ຫານເຄິ່ງເບິດລະ. ຢຸດ ຢ່າຍາດ ຢ່າຍາດອ້າຍ ໃຫ້ອ້າຍກິນ. ນ້ອຍ ໃຫ້ອ້າຍກິນລູກ ໃຫ້ອ້າຍກິນ. ເຈົ້າຢ່າເຮັດແນວນັ້ນເບິ່ງ ພໍ່ບໍ່ໃຫ້ໄດ້ເບິດລະ. ເຈົ້າກິນເບິດລະ ຢູ່ດີ ວ່າໃຫ້ອ້າຍ ໃຫ້ອ້າຍ. ທີນີ້ນາຍພານກໍໃຫ້ລາງວັນ. ສະບາຍດີ ສະບາຍດີ FC ທຸກຄົນ. ຕອນສວຍໆເນາະ ຕອນນີ້ກໍນາຍພານໄດ້ຍ່າງໄປແລ້ວທຸກຄົນເອີຍ ເດີນດຽວ ເພາະວ່ານັດກັບທີມງານ ທີມງານບໍ່ໄດ້ມາ ມື້ນີ້ຄາວຽກ ຄາຈັບງົວເນາະ. ຄາຈັບງົວຈັບໝໍເພິ່ນ ເພາະວ່າຮອດລົງການຜະລິດເນາະ ເຂົາເລີຍຢາກໃຫ້ຈັບງົວ ງົວລົງກ້າລົງງຸ້ງເຂົາເນາະ ກະເລີຍຜິດພາດກັບທີມງານເນາະທຸກຄົນ. ທີ່ຈິງແລ້ວວ່າຊິຂຶ້ນກັນສາມຄົນເນາະ ມີພານໂກ ພານໂກສີຄົນຫາກິນ ແລ້ວກະພານພູເນາະ ແຕ່ເພິ່ນກະຄາຈັບງົວເພິ່ນ ກະເລີຍນາຍພານກະໄດ້ຜິດຫວັງໃນການເດີນທາງຮ່ວມທີມເນາະ ກະບໍ່ເປັນຫຍັງ ເວົ້າເລື່ອງຜິດຫວັງຊື່ໆ. ນາຍພານກະຈິງແລ້ວກະຢາກໄປຢາມແຫ້ວທຸກຄົນເອີຍ ທີ່ວ່ານາຍພານໄດ້ເຮັດແຫ້ວໄວ້ເນາະ. ມື້ນີ້ນາຍພານກະຊິໄປເຮັດແຫ້ວກ່ອນທຸກຄົນ ຄືນາຍພານຊິໄປຢາມແຫ້ວຂອງນາຍພານ. ຕອນນີ້ນາຍພານກະຢູ່ພັກອາລາງແລ້ວເນາະທຸກຄົນເນາະ. ເດ້ ກົກອາລາງເຮົາຄືເກົ່າຄືເດີມ. ຕອນນີ້ກະຟ້າຮ້ອງຫຶມໆ ຝົນເລີ່ມລົງເມັດແລ້ວທຸກຄົນ. ມື້ນີ້ເຮົາໄປຢາມກັບ ເຮົາກະກັບນ້ອງໝາເນາະ ທີມງານນ້ອງໝາເຮົາກະສາມໂຕທຸກຄົນເອີຍ. ນ້ອງໝາເຮົາສາມ ແລ້ວກະສີ່ ນອນຖ້າ ໜຶ່ງ ສອງ ໃສລະເຈົ້າໜຶ່ງ ໂອ້ ພຸ້ນເດ້ ສາມ ເຈົ້າໜຶ່ງຢູ່ພຸ້ນ. ມີແຕ່ວ່າເຮົາຊິໝານຫຼືບໍ່ໝານເນາະ ມື້ນີ້ເຮົາຊິລອງໄປຢາມກັບທຸກຄົນເອີຍ. ຕອນນີ້ກະບ່າຍໂມງໜຶ່ງແລ້ວເນາະທຸກຄົນເນາະ. ຮະ ຕອນນີ້ນາຍພານກະຢູ່ພັກອາລາງ ຊິໄດ້ຍ່າງແລ້ວທຸກຄົນ ເຊົາເມື່ອຍ. ນ້ອງໝາເຮົາສາມເນາະ ໜຶ່ງ ສອງ ສາມ ໄປລູກໄປ ຍ່າງ ຍ່າງ ພັກຜ່ອນເປັນທີ່ຮຽບຮ້ອຍແລ້ວກະຍ່າງ ເຊົາມີແຮງແລ້ວ ໄປທຸກຄົນ. ພຸ້ນ ໝານບໍ່ໝານກະລຸ້ນກັນອີກທີ ນາຍພານຊິໄປຢາມກັບເນາະທຸກຄົນເນາະ ທີ່ນາຍພານໄດ້ຫ້າງໄວ້ເນາະ. ລຸ້ນກັນກັບນາຍພານວ່ານາຍພານຊິໝານຫຼືບໍ່ຮອບນີ້ເນາະ. ໂອ້ຍ ວິດຫຼັງພູແລ້ວທຸກຄົນນີ້. ໂອ້ຍ ຟ້າກະຮ້ອງຟ້າຟ້າເນາະ ພຸ້ນ ຝົນຕົກບ້ານນ້ອງ ຟ້າຮ້ອງຢູ່ບ້ານພີ່ເນາະ. ໂອ້ຍ ນີ້ ວິດແລ້ວຫຼັງພູ. ນາຍພານຊິດ່ຽວເຫຼັກທຸກຄົນ ຢ້ານເປັນຝົນເປັນລົມເນາະ ຢາກໃຫ້ມັນອອກກາງແຈ້ງ ຫຼືວ່າຢູ່ໃນດ່ານເດີ່ນເຮົາເນາະ. ພຸ້ນ ໂອ້ ຕອນຢູ່ບ້ານພຸ້ນບໍ່ຕົກບໍ່ຮ້ອງຟ້ານີ້. ກັບນ້ອງໝາເຮົາສາມ ອັນທີ່ວ່າທີ່ຈິງແລ້ວມີສີ່ ແຕ່ວ່າເພິ່ນນັ້ນເມື່ອຍເນາະ. ໄປທຸກຄົນ ລຸ້ນກັນຕໍ່. ວ້າຍ ຈັກຊິແຂ່ງຟ້າແຂ່ງຝົນມື້ນີ້ ຮະ ພຸ້ນແຫຼະ. ຄັນບໍ່ມີຫຍັງກະແມ່ນຮອດຖຽງນານ້ອຍເດີທຸກຄົນ. ຄັນວ່າບໍ່ມີໝານໃນທາງເນາະ ນ້ອງໝາເຮົາບໍ່ເຫົ່າໃນທາງເນາະ ນາຍພານກະຂໍໂຕດ່ຽວເຫຼັກແບບຮອດຖຽງນານ້ອຍເລີຍທຸກຄົນ ເພາະວ່າຝົນຊິຕົກ ຟ້າກະຮ້ອງຢູ່ເນາະ. ຮະ ນາຍພານຢາກໃຫ້ມັນປອດໄພນຳຫົນທາງເນາະທຸກຄົນເນາະ ການເດີນທາງເນາະ ເພາະວ່ານາຍພານກະມາຄົນດຽວເນາະ. ໄປ ລຸ້ນກັນຕໍ່ຖຽງນານ້ອຍທຸກຄົນ. ຕອນນີ້ກະຝົນຮຳທຸກຄົນເອີຍ ຝົນຟ້າຮ້ອງບຶ້ມໆເລີຍ ຝົນຮຳນາຍພານ. ພຸ້ນ ພູເຮົາຊິໄປພຸ້ນ ພູນ້ຳເຕົ້າພຸ້ນ ເມືອງທ່າປາງທອງພຸ້ນ ພຸ້ນ ພູນ້ຳເຕົ້າ. ໂຕນັ້ນຫັ້ນພູມັນທຸກຄົນ ພູມັນພູເລົາ ນາຍພານຊິໄປພຸ້ນ ຊຸມໝອກໆພຸ້ນເນາະ. ອັນນີ້ສູງໂຈໂກນີ້ ນີ້ ນີ້ ແມ່ນພູມັນແຫຼະທຸກຄົນເດີ. ໂອ້ ພູນາຍພານຊິໄປ. ນາຍພານກະມາຮອດດ່ານຖ້ຳແຕ້ມເນາະ ດ່ານໜັງສືເນາະ. ເຮົາກະບໍ່ໄດ້ລຶບໄດ້ຖ້ວມເພິ່ນຄືເກົ່າທຸກຄົນ ເຮົາກະເກັບໄປກອງຂຶ້ນແບບວ່າບູຊາເພິ່ນເນາະ ສົບປະທາຍເພິ່ນ. ນີ້ ຢູ່ບ່ອນຖ້ຳແຕ້ມເຮົາເນາະ ຖ້ຳແຕ້ມກະມີໜັງສືເດ້ທຸກຄົນ ໜັງສືໂບລານ ໜັງສືທຳນະ ຄັນຊິເວົ້າເລື່ອງກະດີ ໜັງສືທຳ. ນີ້ ກອງຫີນນີ້ຄືຊົນລະປະທານເນາະ ແຕ່ນີ້ກະໜັງສືທຳທຸກຄົນເອີຍ. ນີ້ເດ້ ນີ້ ໂຕຂອມເນາະ ນີ້ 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 ໂຕໜັງສື ໜັງສືຂອມທຸກຄົນເອີຍ ເພິ່ນເອີ້ນດ່ານໜັງສືເນາະ. ນີ້ໜັງສືແຕ່ຄາວໂບລານຕະກີ້ ບໍ່ຮູ້ວ່າໂຕຫຍັງ ຫຼືວ່າໜັງສືໃບລານຄືອັນນັ້ນບໍ່ນີ້. ໂອ້ ລາມໄປຮອດພຸ້ນ ດ່ານໜັງສືເນາະ. ແຕ່ຫີນທີ່ວ່ານາຍພານເອົາມາບູຊາເພິ່ນກະນີ້ເດ້. ໂອ້ ນີ້ ຢູ່ໃກ້ໆກັນນີ້ ນີ້ເດ້ທຸກຄົນ ນີ້ ມາຮອດຈອດເຖິງຄືເກົ່າຄືເດີມທຸກຄົນ ອາຍະອາຈວຍ ມາຮອດຈອດເຖິງຄືເກົ່າຄືເດີມ ກັບບູຊົມບູຊາເດີ. ຂໍກົບນົກກິນໄດ້ຮັກສົມຮັກສາຢູ່ດີມີແຮງເດີ ເຈົ້າພູເຈົ້າຜາເຈົ້າປ່າເຈົ້າເຂົາກໍດີ. ນີ້ເພິ່ນກອງໄວ້ ຕັ້ງແຕ່ຄາວຜູ້ເຖົ້າຜູ້ແກ່ເພິ່ນເຄີຍເຮັດ ແລ້ວກໍເຮັດນຳເພິ່ນເນາະທຸກຄົນ ບູຊົມບູຊາເພິ່ນ ໃຫ້ຢູ່ດີມີແຮງ. ຄືນນີ້ກໍຮັກສົມຮັກສາຢູ່ດີມີແຮງ ນາຍພານມາໜຶ່ງຄົນ ແລ້ວກໍນ້ອງໝາສາມໂຕເນາະ ລວມແລ້ວສີ່ທຸກຄົນພຸ້ນ. ອາຍະອາຈວຍ ຂໍກົບນົກກິນ ໃຫ້ໂຊກໃຫ້ໝານ. ນີ້ເພິ່ນເອີ້ນດ້ານຫົງທຸກຄົນເອີຍ ຮູບຫົງ ຮູບເຕົ່າ ຮູບແລນ ແຕ່ຄາວຕະກີ້ເນາະນີ້ ຫີນສຸງົກສຸເງກເພິ່ນປັ້ນນີ້ ແຕ່ວ່າເຮົາກະເຊື່ອຖືເພິ່ນເນາະ ເພິ່ນພາເວົ້າ ເວົ້ານຳເພິ່ນນີ້ ກ້ອນຫີນ ກ້ອນເລັກກ້ອນໃຫຍ່ ພຸ້ນ ຈ່າຍເຫີບ. ນາຍພານກະມາຮອດປ່າຊ້າງດົງເສືອຄືເກົ່າທຸກຄົນ. ປ່າຊ້າງດົງເສືອກໍຄືດົງອະເລົາຕໍ່ເຫີບເນາະ ຄືວ່າເນື້ອໜັງມັງສາເຮົາຊິຢູ່ຈຸດສຸມນັ້ນເນາະທຸກຄົນ. ແຕ່ວ່າເວລາເຮົາໄປລ່າກໍໝານໃຜໝານມັນ ບາງຄົນກໍໝານໝູ ບາງຄົນກໍໝານເຕົ່າໝານແລນ. ນາຍພານກໍມາຮອດຖຽງນາຍພານແລ້ວເນາະ ໂອ້ ຖຽງນາຍພານ. ໂອ້ ມາຮອດກໍພໍດີ ອີກ 10 ນາທີ 4 ໂມງທຸກຄົນ ອີກ 10 ນາທີບ່າຍ 4. ໂອ້ ຕາເວັນເຮົາ ຕາເວັນເຮົາຍັງຢູ່ຟ້າຢູ່. ມີແຕ່ວ່ານາຍພານຊິດັງຟືນດັງໄຟເນາະ ພັກຜ່ອນແລ້ວດັງຟືນດັງໄຟ ຊິໄດ້ຕົ້ມນ້ຳກິນກາເຟ ກິນກາເຟແລ້ວ ແລ້ວກໍຊິສານຕໍ່ໄດ້ທຸກຄົນ ເພາະວ່າເຮົາຊິໄປຢາມແຫ້ວເຮົາເນາະ. ນາຍພານກະມາຮອດຖຽງນາກັບຟ້າວທຸກຄົນເດີ ບໍ່ໄດ້ພັກຜ່ອນດອກ ຟ້າວຢ້ານມັນຄ່ຳເນາະ ເຮົາຊິໄປຢາມແຫ້ວເຮົາເນາະທຸກຄົນ. ໝານບໍ່ໝານກໍຕິດຕາມນາຍພານເນາະ ນາຍພານປົງສຳພາລະສິ່ງຂອງ ແລ້ວປົງເຂົ້າແລ້ວ ພານ້ອງໝາຍ່າງ ເອົາເຂົ້າໃຫ້ນ້ອງໝາ ແລ້ວກໍພານ້ອງໝາຍ່າງຕໍ່ທຸກຄົນ ໄປຢາມແຫ້ວເຮົາ. ໂອ້ ໝານໆ ໝານໆ ທຸກຄົນ ໄຂ່ນົກນ້ອຍທຸກຄົນ ສາມໜ່ວຍ ໄຂ່ສາມໜ່ວຍເນາະ. ຮັງເພິ່ນ ກຳໜຶ່ງບໍ່ໄດ້ຮູ້ວ່າຮັງມັນໃດນີ້ ຄ້າຍໆວ່າໃບໄມ້ເນາະ ຄັນເພິ່ນບໍ່ບິນອອກບໍ່ໄດ້ຮູ້ໄດ໋ນີ້. ໄປເລື້ອຍໆ ຮອດແຫ້ວແລ້ວເນາະ ເຮົາກໍຊິຢາມໄປ. ໂອ້ ລັ່ນຢູ່ບໍ່? ໂອ້ ຄັນແຫ້ວຫັກເລີຍທຸກຄົນ ຫັກບໍ່ ຫຼືແນວໃດ ຫຼືເຂົາພັນບໍ່? ນີ້ ເຂົາພັນແຫ້ວໃນພານບໍ່ເນາະ ລັ່ນ ລັ່ນ ນີ້ເດ້ທຸກຄົນນີ້ ແຕ່ບໍ່ຮູ້ວ່າລັ່ນຖືກຫຍັງເນາະ ຫຼືແນວໃດ ນາຍພານບໍ່ຮູ້ ຫຼືວ່າຄົນເພິ່ນອັນນັ້ນບໍ່ນີ້ ລັ່ນເບິດ ນ້ອງໝາເຮົາຕິດກິນຢູ່. ນາຍພານກໍຊິຢາມໄປກ່ອນ ຈັກຊິກັບມາຫາທຸກຄົນເດີ. ເວລາຫາງແຫ້ວ ບໍ່ຮູ້ວ່າໝູລັ່ນບໍ່ ຫຼືອີຫຍັງເຮັດລັ່ນເນາະ ຫຼືວ່າຄົນບໍ່ລັ່ນ ນາຍພານກໍບໍ່ເຂົ້າໃຈເນາະ. ຄັນວ່າລັ່ນ ຄືທີ່ນາຍພານຢາມມາ ຍັງວ່າມັນກັດເຊືອກກັດ ໂອ້ ນີ້ຖືກຫາງກະແຕ ທຸກຄົນນີ້ ໄດ້ແຕ່ຫາງນີ້. ໂອ້ ຖືກກະແຕໂຕນີ້ ນີ້ເດ້ ນີ້ ຫາງກະແຕ ຫາງກະຮອກ ທຸກຄົນເອີຍ ນີ້ ຖືກກະຮອກ ຖືກກະຮອກ. ໂອ້ ໄດ້ແຕ່ຫາງ ໝານແຕ່ຫາງມັນທຸກຄົນ. ຝົນຕົກມື້ນີ້ເນາະ ມີໂອກາດຢ້ານວ່າແລ່ນອອກທຸກຄົນ ນາຍພານຊິຫາ ເທື່ອວ່າແລ່ນອອກມື້ອື່ນເນາະ ຫຼືວ່າມື້ແລງ ມື້ອື່ນເຊົ້ານາຍພານກໍຊິໄດ້ມີໂອກາດຢາມ ມື້ອື່ນເຊົ້ານາຍພານກໍຊິມີໂອກາດຢາມເນາະ ຄັນວ່າຝົນຕົກແບບນີ້. ໜຶ່ງຫຼັງ ສອງຫຼັງ ສາມ ສີ່ ຫ້າ ເອົາຫາງແລ້ວແຫຼະເນາະ ນາຍພານກໍຊິເລາະໄປພຸ້ນແຫຼະ ລຳກະຕິນທຸກຄົນ ທີ່ບ່ອນນາຍພານຫາງເນາະ ເຫຼືອອີກເຈັດຫຼັງທຸກຄົນ ບໍ່ຮູ້ວ່າຊິໝານຫຼືບໍ່ໝານເນາະ ໄປເລາະໄປເລື້ອຍໆ ນ້ອງໝາເຮົາທັນແລ້ວທຸກຄົນ ສົງໄສນ້ອງໝາເຮົາທັນແລ້ວ ໂອ້ ພຸ້ນ ງຶງງາກງຶງງາກຢູ່ພຸ້ນ ພຸ້ນ ບໍ່ໄດ້ເຫົ່າ ບໍ່ໄດ້ແລ່ນ ບໍ່ໄດ້ໄລ່ຊ້ຳທຸກຄົນເອີຍ ຄັນຊິແມ່ນເດ້ ຫັ້ນ ຫັ້ນ ທັນແລ້ວ ແມ່ນອີ່ຫຼີທຸກຄົນ ໂອ້ຍ ນາຍພານ ນາຍພານໝານແລ້ວທຸກຄົນ ໂອ້ຍ ໂອ້ຍ ນາຍພານໝານ ໂອ້ຍ ແມ່ໄຂ່ທຸກຄົນ ເອົາ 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 ເຮັດນ້ອຍເຮັດ ຄົບ ຄົບເລີຍລູກ ຄົບ ຮະ ນີ້ ເອົາເລີຍ ໂອ້ ນາຍພານ ຢາມແຫ້ວບໍ່ຖືກ ຊິເລາະລົງກະຕິນທຸກຄົນ ນີ້ ໂອ້ຍ ເຮັດແຫຼະ ເອົາລູກ ອ່ະ ມາ ມາໃຫ້ພໍ່ລູກລະ ໂອ້ ແມ່ໄຂ່ເລີຍທຸກຄົນ ມາລູກ ມາ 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 ເບິ່ງ ເບິ່ງ ດູດິ ເອົາແລ້ວ ໂອ້ຍ ກະຖືກເລີຍທຸກຄົນ ອ່ະ ນາຍພານຊິເລາະລົງລຳກະຕິນ ໂອ້ ນ້ອງໝາເຮົາຈັດໃຫ້ແລ້ວນີ້ ໂອ້ ຄໍ ຄໍກຳແໜ້ນເລີຍທຸກຄົນ ໝານ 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 ເບິ່ງເລັບມັນ ອ່ະ ນາຍພານກໍພູມໃຈ ຖືວ່າໄດ້ແຕ້ມໜຶ່ງເນາະ ໃນມາມື້ນີ້ເນາະ ຮອບນີ້ທຸກຄົນ ໄດ້ຄືຄ່ຳໆຂອງມື້ນີ້ ນາຍພານຍ່າງມາບໍ່ພັກຮອດທ່ຽງເນາະ ຢາກຢາມແຫ້ວທຸກຄົນ ອ່ະ ຕິດຕາມນາຍພານຊິຢາມແຫ້ວໄປຕະຫຼອດ ພຸ້ນແຫຼະ ລຳກະຕິນທຸກຄົນ ລຳ ນ້ອງໝາເຮົາເຫົ່າແລ້ວທຸກຄົນ ໃສເດ້ ຂຶ້ນກົກໄດ້ລະ ຮະ ຂຶ້ນກົກໄດ້ ໂອ້ ຂຶ້ນກົກນີ້ ໂອ້ ໂອ້ໂຫ ມີໂກນຫຼືບໍ່ເນາະທຸກຄົນ ຂຶ້ນນີ້ ໂອ້ ຈັກຊິເຫັນບໍ່ເຫັນທຸກຄົນເອີຍ ຍຸງກໍພໍຍຸງ ຮະ ນາຍພານຊິແນມເບິ່ງທຸກຄົນ ເຫັນ ນີ້ ນ້ອງໝາເຮົາໄລ່ຂຶ້ນ ນີ້ ນ້ອງໝາເຮົາໄລ່ຂຶ້ນແລ້ວເນາະທຸກຄົນ ນ້ອງໝາເຮົາໄລ່ຂຶ້ນນີ້ ຫຼັງຈາກທີ່ວ່າເຮົາໄດ້ແລ່ນໂຕນັ້ນມາເນາະ ນ້ອງໝາເຮົາຄົບ ນ້ອງໝາເຮົາໄລ່ຂຶ້ນນີ້ ແຕ່ກົກກໍເປັນເຄືອຢູ່ ຂຶ້ນງ່າຍຢູ່ທຸກຄົນ ແຕ່ວ່ານາຍພານມາຄົນດຽວບໍ່ກ້າຂຶ້ນເນາະ ເຮົາກໍຢ້ານມັນນັ້ນ ຄັນມາສອງຄົນນີ້ເຮົາຂຶ້ນຊອກນີ້ເຫັນໂລດແຫຼະທຸກຄົນເອີຍ ເຮົາກໍບໍ່ກ້າຂຶ້ນເນາະ ເສຍດາຍເດ້ທຸກຄົນເອີຍ ໂອ້ ບໍ່ຫານຂຶ້ນ ແມ່ນວ່າເຮົາມາສອງຄົນຫັ້ນຂຶ້ນໄດ້ ເພາະວ່າມັນເປັນເຄືອທຸກຄົນເອີຍ ກົກໄມ້ກໍບໍ່ໃຫຍ່ດອກ ມັນມີເຄືອ ເຮົາເລີຍບໍ່ຫານທຸກຄົນ ອ່ະ ມີແຕ່ວ່າເຮົາຊິລົງຢາມແຫ້ວລຳກະຕິນເນາະ ພູມັນເຮົາ ພູອາເລົາເຮົາ ມາສົບກັນກັບພູມັນ ແຕ່ລຳກະຕີນເຮົາຢູ່ພີ້ ພາກເບື້ອງພູມັນ ພາກນີ້ ເບື້ອງນີ້ທຸກຄົນ. ຄ່ຳແລ້ວເນາະທຸກຄົນ ຄ່ຳແລ້ວ. ໂອ້ ແຮ້ວເຮົາກໍບໍ່ຖືກຈັກຫຼັງເລີຍທຸກຄົນເອີຍ ມີແຕ່ວ່າລຸ້ນຕໍ່ຄືລຳກະຕີນເນາະ. ພຸ້ນແຫຼະ ເຫຼືອອີກເຈັດຫຼັງຢູ່ລຳກະຕີນທຸກຄົນ. ໝານບໍ່ໝານກໍຢູ່ລຳກະຕີນຫັ້ນແຫຼະ. ນີ້ນາຍພານກຳລັງຊິມາຮອດໂສງລຳກະຕີນ. ເຫຼືອແຄ່ເຈັດຫຼັງທຸກຄົນ ຈົນຄ່ຳທຸກຄົນ. ເຮົາກໍມາຮອດລວງແຮ້ວເຮົາແລ້ວເນາະ. ໂອ້ ລຸ້ນເບິ່ງວ່າຊິໝານຢູ່ບໍ່ເດ. ໂອ້ ບໍ່ລັນທຸກຄົນ ບໍ່ລັນ ບໍ່ລັນ. ນີ້ເດ້ ບໍ່ລັນກໍຍັງໄຄຢູ່. ອັນທີ່ວ່າລັນຫັ້ນຕິ ຈັ່ງແມ່ນຖືກອີຫຍັງເຮັດເນາະ. ໄປເລື້ອຍໆ ລວງແຮ້ວເຮົາ ຕົວນີ້ເດ້ ລັນບໍ່ເດ້. ໂອ້ ລັນ ລັນຢູ່ທຸກຄົນ ລັນ ລັນ. ນີ້ເດ້ ລັນແຕ່ບໍ່ໝານທຸກຄົນເອີຍ. ໂອ້ ໂອ້ ນາຍພານຊິຫ່າງອີກແລ້ວ. ນີ້ເດ້ ແຮ້ວນາຍພານເນາະ ນາຍພານກໍຫ່າງໄວ້ແລ້ວເນາະທຸກຄົນ. ຫ່າງໄວ້ຫຼັງໜຶ່ງ ໄປລຸ້ນຕໍ່ອີກທຸກຄົນ. ເຮົາລຸ້ນຕໍ່ອີກເນາະທຸກຄົນເນາະ ຄ່ຳແລ້ວ. ສຽງຄົນປາດໄມ້ພໍແຮງແລ້ວ ບຸນບັ້ນບຸນບັ້ນຢູ່ ສຽງຈັກທຸກຄົນ. ພານມາຮອດທີ່ວ່າຫຼັງທີ່ວ່ານາຍພານມັນຖືກແລ່ນເນາະທຸກຄົນ. ແຮ້ວນາຍພານກໍທຳງານຢູ່ນີ້ ນີ້ ເບິ່ງແດ່ ຄວາມມັນໂກ່ງທຸກຄົນ. ນີ້ ສົງໄສຖືກແລ່ນນີ້ ເບິ່ງແດ່ ຮອຍຂວດຮອຍເຂຍເລີຍ ກໍຖືກເລີຍ ແປ້ນບໍ່ຖືກທຸກຄົນ. ໂອ້ຍ ນີ້ແຮ້ວນາຍພານນີ້ ມັນມາຂອງໃນນີ້ທຸກຄົນເດີ. ໂອ້ຍ ຂາດທຸກຄົນ ໂອ້ຍ ຂາດ ສົມມຸດວ່າຂາດເດ້. ໂອ້ຍ ນີ້ ພີ້ ຂອງບົດຖີບທຸກຄົນເດີນີ້. ໂອ້ຍ ນາຍພານໜ້າເສຍດາຍທຸກຄົນ ຂາດ ຂາດຈົນໄດ້ ເບິ່ງແປ້ນບົດຖີບນີ້ ນີ້ ຖືກແລ່ນຄືກັນ ຖືກແລ່ນແລ້ວທຸກຄົນ ຂາດ. ໂອ້ຍ ຜູ້ແປ້ນເບິດ. ໂອ້ຍ ນາຍພານເສຍດາຍເດ້ທຸກຄົນ ນີ້ ຂາດທຸກຄົນ ຂາດ ຂາດ. ນາຍພານເສຍດາຍເດ້. ອ່ະ ນາຍພານຊິຫ່າງຕໍ່ເນາະ. ຕົວມາຂາດແນວນີ້ເດ້. ໂອ້ ຄວາມມັນກ່ຽວ ນີ້ ແຮ້ວນາຍພານ. ອ່ະ ນາຍພານຊິຫ່າງຕໍ່. ຫຼັງຈາກທີ່ວ່ານາຍພານຢາມມາອີກເນາະ ຂາດອີກທຸກຄົນນີ້ ນີ້ ບວກນາຍພານຂາດອີກນີ້ ນີ້ ໂອ້ ເປັນຫຼັງທີສອງແລ້ວທຸກຄົນເອີຍ. ນີ້ ໂອ້ໂຫ ໝຸ່ນເບິດທີ່ນີ້ ນີ້ແຮ້ວນາຍພານນີ້. ໂອ້ຍ ກໍເສຍດາຍເດ້ທຸກຄົນເອີຍ. ໂອ້ຍ ຂາດເລີຍທຸກຄົນ ນີ້ ນີ້ ນີ້. ໂອ້ຍ ຈັກວ່າຄົນ ຈັກວ່າຫາກເບິ່ງຫັ້ນແລ່ນຫາຂວດ. ໂອ້ຍ ນາຍພານເສຍໃຈເດ້ ຂາດແລ້ວ ນາຍພານເສຍໃຈຂະໜາດ. ອ່ະ ນາຍພານຊິຫ່າງຕໍ່ອີກທຸກຄົນ ຂາດລຽນກັນເລີຍທຸກຄົນ. ນາຍພານຫ່າງແລ້ວບາດນີ້. ນີ້ຫຼັງໜຶ່ງ ຫັ້ນຫຼັງໜຶ່ງ ທີ່ວ່າມັນຖືກແລ່ນ ທີ່ວ່ານາຍພານໄດ້ຫັ້ນເນາະ. ໂອ້ ລຽນກັນເລີຍທຸກຄົນ ຂາດເບິດສອງ. ເອົ້າ ຍັງອີກສາມຫຼັງ ນາຍພານຊິລຸ້ນໄປເລື້ອຍໆເນາະ. ນີ້ ນາຍພານກໍຫ່າງໄວ້ແລ້ວເນາະ ທຸກຄົນ. ຫ່າງໄວ້ຫຼັງໜຶ່ງ ໄປລຸ້ນຕໍ່ອີກທຸກຄົນ. ນີ້ ນີ້ ໂອ້ຍ ຂາດອີກແລ້ວ. ໂອ້ ນີ້ແຫຼະທີ່ວ່າຖືກໜູຫວາຍທຸກຄົນ. ນາຍພານກະຊິ ຫ້າງຫຼັງນີ້ກະຊິໄດ້ເມືອເຜົາແລນເນາະທຸກຄົນເນາະ. ນາຍພານຫ້າງຫຼັງນີ້ແລ້ວຊິເມືອເຜົາແລນ ເບິດແລ້ວ ຫຼັງສຸດທ້າຍແລ້ວທຸກຄົນ. ບໍ່ມີເປີເຊັນເລີຍ ຂາດເບິດສາມແລ້ວທຸກຄົນເອີຍ. ພຸ້ນແຫຼະ ພໍ້ກັນຢູ່ຖຽງນານ້ອຍນາຍພານພຸ້ນແຫຼະທຸກຄົນ. ນາຍພານກໍມາຊິໃກ້ຮອດຖຽງນ້ອຍແລ້ວເນາະທຸກຄົນ. ນີ້ ນາຍພານກໍມາຮອດຖຽງນ້ອຍແລ້ວທຸກຄົນເອີຍ. ໂອ້ ຖຽງນາຍພານ. ໂອ້ ເມື່ອຍ ເມື່ອຍ ເມື່ອຍ. ນີ້ ຮອດຖຽງແລ້ວ. ນາຍພານກະຊິດັງໄຟເຜົາແລນເຮົາຫັ້ນແຫຼະເນາະທຸກຄົນ. ນາຍພານກະຊິດັງໄຟເຜົາແລນ ທີ່ເຮົາເນົ່າມາເຮົາເອົາໄດ້. ຢ່າມັນເນົ່າ ຢ່າມັນມີກິ່ນທຸກຄົນ. ເສຍດາຍເດ້ ເສຍດາຍ ນ້ອງໝາກໍໄລ່ຂຶ້ນອີກກົກໜຶ່ງເນາະ ແຕ່ນາຍພານເອົາບໍ່ໄດ້ ບໍ່ຫານຂຶ້ນທຸກຄົນ ຢ້ານວ່າເຮົາ ມັນອັນນີ້ເນາະ ຢູ່ມາຄົນດຽວ ໃຫ້ລະວັງແນວຄິດ ຢູ່ຮ່ວມມິດໃຫ້ລະວັງວາຈາ. ນາຍພານມາຄົນດຽວກໍຢ້ານວ່າຂຶ້ນກົກໄມ້ກົກຕອກ ຢ້ານງ່າໄມ້ຫັກ ຫຼືວ່ານາຍພານຕົກລົງມາເນາະ ນາຍພານກໍບໍ່ກ້າຂຶ້ນທຸກຄົນ. ນີ້ແລນເຮົາເນາະທຸກຄົນ ນີ້ແລນເຮົາ. ໂອ້ ກົກຫາມກຳແໜ້ນເລີຍທຸກຄົນ. ເຮົາກໍໄດ້ແຕ້ມໜຶ່ງເນາະ ກໍຍັງດີທີ່ວ່າເຮົາໝານທຸກຄົນເອີຍ. ນາຍພານກໍຊິເຜົາ ເຜົາແລ້ວກໍຊິຍ່າງ. ຍ່າງໄວ້ ມັນລົ້ມເນາະ ນ້ອງໝາເຮົາກັດເນາະ. ອັນນີ້ກໍຄືຮ້ານນ້ອຍຂອງນາຍພານເນາະ ຮ້ານນ້ອຍຂອງນາຍພານ. ເຫຼືອກໍຄືເຄື່ອງໃນມັນ ຕັບມັນ ເຮົາຊິປີ້ງໃຫ້ນ້ອງໝາ ຍ່າງໃຫ້ນ້ອງໝາກໍແມ່ນ. ຄືເຮົາໝັກນ້ຳເກືອເນາະທຸກຄົນ. ມັນເຂົ້າເນື້ອເຂົ້າໜັງ. ເລືອກ ນາຍພານຄຸມຫີນບັດນີ້ ຄຸມໄຟກ່ອນທຸກຄົນ. ມາຂຶ້ນຮ້ານນ້ອຍເຮົາແລ້ວ ນາຍພານກໍຊິໄປພຸ້ນແຫຼະ ຊິປີ້ງຕັບ ຫຼືວ່າໄລ່ເຄື່ອງໃນມັນ ລ້າງໄສ້ມັນ ປີ້ງໃຫ້ນ້ອງໝາເຮົາ. ສົມຄວນເຕີບທຸກຄົນເດີ ນີ້ ມີແຕ່ວ່າຊິຍ່າງໂຮມຄວັນໃຫ້ມັນແຫ້ງເນາະທຸກຄົນເນາະ ຈັ່ງຊິໄດ້ຫອມ. ສຳລັບຕັບມັນ ເຄື່ອງໃນມັນເນາະ ນາຍພານປີ້ງໃຫ້ນ້ອງໝາທຸກຄົນ ນີ້ ເຄື່ອງໃນແລ່ນນະ ນີ້ກໍນາຍພານກໍໄດ້ສົມຄວນຢູ່ເນາະທຸກຄົນເນາະ ນີ້ ຍ່າງແຫມໆ ໂຮມຄວັນ. ນີ້ ນາຍພານກໍຊິສຸມໄຟຂຶ້ນ ຄັນມັນມັງແດ່ຈັກໜ້ອຍ ນາຍພານຊິໄປເຍືອງກົບ ມີແຕ່ວ່າມັນສຸກແລ້ວ ເຮົາຈັ່ງໃສ່ນ້ອງໝາເນາະທຸກຄົນ. ວ້າຍ ນີ້ຊີ້ນສຽບ ສຽບທຸກຄົນ ໂຕນີ້ປີ້ງຕັບມັນ ແບ່ງສາມໂພດ ວ້າຍ ໂອ້ ຕັບມັນນີ້ ໃຫຍ່ມັນ ສາມ ຫານສາມ ກະເພາະມັນຫານສາມ. ໜຶ່ງ ສອງ ສາມ ໃສ່ມັນ ສາມ ສາມ ແລ້ວຫົວໃຈມັນ ສະເພາະເຄື່ອງໃນມັນນີ້ ນາຍພານໃຫ້ນ້ອງໝາເບິດທຸກຄົນ ນາຍພານບໍ່ໄດ້ກິນດອກທຸກຄົນເດີ ນາຍພານໃຫ້ລາງວັນ ດຽວເພິ່ນໝານເນາະ ນາຍພານຊິໃຫ້ແຕ່ລະໂຕທຸກຄົນ ເຄື່ອງໃນມັນປີ້ງຢ່າງຄັກ ເຂົ້າກໍຫານສາມອີກໃຫ້ເພິ່ນ ນາຍພານບໍ່ໄດ້ກິນ ນາຍພານຊິໜຶ້ງເອົາໃໝ່ ເພາະວ່າເພິ່ນເມື່ອຍ ຢ້ານເພິ່ນເມື່ອຍ ບາງເວັນນີ້ກໍໃຫ້ລະ ຕອນມາຮອດ ນີ້ກໍຕ້ອງຫານອີກທຸກຄົນເດີ ນາຍພານຕ້ອງຫານແບບນີ້. ໃສ່ຄູ່ກັນ ຢຸດ ຢຸດລູກ ຢຸດ ມາ ມາລູກ ມາ ເບິ່ງ ເບິ່ງພໍ່ເອົາໃຫ້ເບິ່ງ ເອົາເທົ່ານ້ອຍໂຕນີ້ ເອົາເທົ່ານີ້ ເອົາລູກ ເອົາ ເທົ່າຫຼ້າ ເອົາ ເອົາລູກ ເອົາ ກິນ ກິນ ໝານເດີ ກິນແລ້ວເຊາະໃຫ້ພໍ່ເດີ ຕັບມັນພໍ່ໃຫ້ພວກເຈົ້າເບິດ. ເອົາລູກ ໜຶ່ງ ສອງ ສາມ ອັນນີ້ກິນເຂົ້າກ່ອນ ບໍ່ທັນກິນເຄື່ອງໃນເນາະ ອັນນີ້ເຄື່ອງໃນເບິດແລ້ວ ຢຸດ ຢຸດລູກ ຢ່າຍາດກັນ ໃຫ້ອ້າຍໂຕນີ້ ເອົາກິນລູກກິນ ພໍ່ໃຫ້ກິນລະ ກິນລະຊອກເດີລູກເດີ ມື້ອື່ນ ນີ້ຕັບມັນ ໂອ້ ກິນຕັບທີຫຼັງບໍ່ ເທົ່ານ້ອຍ ນ້ອຍໆ ຢ່າຍາດກັນລູກຫຼ້າ ໃຜເບິດແລ້ວເຊົາລູກ ໃຜເບິດແລ້ວເຊົາ ພໍ່ຊິໜຶ້ງເຂົ້າໃໝ່ມາແລ້ວ ໃຫ້ເຂົ້າອີກທີທຸກຄົນ ຢຸດ ຢຸດ ນ້ອຍ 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 ຢ່າຍາດອ້າຍ ເຈົ້າກິນເບິດແລ້ວເດ້ລູກ ພໍ່ຫານເຄິ່ງເບິດແລ້ວ ຢຸດ ຢ່າຍາດ ຢ່າຍາດອ້າຍ ໃຫ້ອ້າຍກິນ ນ້ອຍ ໃຫ້ອ້າຍກິນລູກ ໃຫ້ອ້າຍກິນ ເຈົ້າຢ່າເຮັດແນວນັ້ນເບິ່ງ ພໍ່ບໍ່ໃຫ້ໄດ້ບັດລະ ເຈົ້າກິນເບິດລະ ຢູ່ດີ ວ່າໃຫ້ອ້າຍ ໃຫ້ອ້າຍ ທີນີ້ນາຍພານກໍໃຫ້ລາງວັນນ້ອງໝາເປັນທີ່ຮຽບຮ້ອຍເນາະທຸກຄົນເນາະ. ສຳລັບຄລິບນີ້ນາຍພານກໍບໍ່ມີຫຍັງຫຼາຍເນາະທຸກຄົນ ນາຍພານກໍຊິຂໍປິດສ່ຳນີ້ເນາະ ມີແຕ່ວ່າຕິດຕາມວິດີໂອໜ້າເນາະທຸກຄົນເນາະ. ຖືວ່ານາຍພານຊິອອກໄປລ່າມື້ອື່ນອີກເນາະ ແຕ່ວ່າໃນຄືນ ຄ່ຳຄືນນີ້ນາຍພານຊິຂໍໂຕພັກຜ່ອນ. ຖ້າວ່ານາຍພານບໍ່ລ່າບໍ່ເພຍ ນາຍພານຊິອອກໄປຈັບກົບທຸກຄົນ ເພາະວ່າໄດ້ຍິນກົບຮ້ອງ. ຝົນຕົກມື້ນີ້ເນາະ ຕອນນາຍພານມາ. ສຳລັບຄລິບນີ້ ນາຍພານຂໍກ່າວຄຳວ່າສະບາຍດີ FC ທຸກໆຄົນ.